ສະບາຍດີ ອ້າຍນ້ອງຊາວປາກັດປາ. ມື້ນີ້ເຮົາຊິມາເຮັດຄລິບເນາະ ແພັກປາສົ່ງລູກຄ້າ ນີ້ຢູ່ຍົມມະລາດເນາະ ຄຳມ່ວນ. ແລ້ວກະມີອີກເຈົ້າໜຶ່ງ ອັນນີ້ມັນມີໂຕດຽວເນາະ ສົ່ງທາງຈຳປາສັກເນາະ ນີ້ ປາໄຕ້ງາມໆເລີຍເນາະ ນີ້ເລີຍ ຕາມຕົວຈິງເນາະ ສົ່ງໃຫ້ເພິ່ນ. ມາແພັກ ອັນນີ້ມີໃບຫູກວາງເນາະ ໃບຫູກວາງກັບເກືອຕ່າງໆເນາະ ຍົມມະລາດກັບປາ ປະມານນີ້ເນາະ. ແຖມນຳເນາະ ແຖມຄູ່ໜຶ່ງ ແຖມປາແກ້ມແດງລາວເນາະ ຄູ່ໜຶ່ງເດີ ແກ້ມແດງ. ຊ່ວງນີ້ອາກາດກໍຮ້ອນລະ ນີ້ເຮົາຊອກເອົາໃບຕອງມາປົກທາງໜ້າກັນ. ປົກກະຕິບໍ່ຕາຍເນາະ ເຮົາສົ່ງປາແຕ່ລະເທື່ອບໍ່ເຄີຍຕາຍເລີຍ. ຖ້າໃນກໍລະນີມັນຕາຍເນາະ ຕາຍແບບວ່າຂົນສົ່ງເຂົາເຈົ້າແບບ ຈະມີການໂຍນບໍ່ ຫຼືວ່າເພິ່ນໄປຕາກແດດອີ່ຫຍັງນະ ຖ້າມັນຕາຍ ໃນກໍລະນີມັນຕາຍຄາກ່ອງຄາຫຍັງ ສົ່ງຮູບສົ່ງວິດີໂອມາ ແມ່ນເຮົາເຄມໃຫ້ຄືນເນາະ ຮັບປະກັນເນາະ. ແມ່ນຈະໃສ່ແບບປະມານນີ້ ເພາະວ່າຊ່ວງນີ້ກໍອາກາດຮ້ອນເນາະ ໃສ່ແບບນີ້ປົກໄປ ປົກໄປເນາະ. ອັນນີ້ກ່ອງນ້ອຍກະປະມານນີ້ ກ່ອງນ້ອຍກະ ກ່ອງນ້ອຍກະນີ້ ຕອງລົງເລີຍເນາະ ອ້ອມເລີຍນີ້ ນີ້ເນາະ ປະມານນີ້.